ສະບາຍດີ ຢູ່ກັບຊ່ອງນ້ອງແພສາວລາວ. ນ້ອງແພບໍ່ໄດ້ລົງຄລິບດົນແລ້ວ, ມື້ນີ້ນ້ອງແພໄດ້ມາທ່ຽວໄອຄອນສະຫຍາມ. ເຂົາເຈົ້າເປີດຊັ້ນ 7 ດາດຟ້າໃຫ້ດູວິວເນາະ. ນ້ອງແພກະໄດ້ມີໂອກາດໄປໄອຄອນສະຫຍາມ ແລ້ວກະມາຖ່າຍວິວເຮືອໃຫ້ພີ່ນ້ອງໄດ້ຮັບຊົມ, ໄປຮັບຊົມນຳກັນເລີຍ. ເຮືອກຳລັງມາ. ເຮືອກຳລັງມາພີ່ນ້ອງ ທີ່ເຂົາເຈົ້າໄປລ່ອງເຮືອນະ. ຕອນ 2 ປີທີ່ຫຼັງນະ ນ້ອງແພມາທ່ຽວກຸງເທບເນາະ, ມາກຸງເທບແລກໆ ນ້ອງແພກໍເຄີຍໄປຄັ້ງໜຶ່ງ. ມີໂອກາດນ້ອງແພຊິໄປລົງເຮືອ ຖ່າຍຄລິບໃຫ້ພີ່ນ້ອງຮັບຊົມ. ວ້າວ ເຂົາເຈົ້າລົງລ່ອງເຮືອບັກຫຼາຍ. ເຮືອຕົວນີ້ ມື້ທີ່ກັນນ້ອງແພໄປເບິ່ງພູຫັ້ນນະ ບັກຫຼາຍໆເດ້ ເຂົາເຈົ້າມານະ. ເຂົາເຈົ້າຮ້ອງເຮືອອີ່ຫຍັງພີ່ນ້ອງ ອັນນີ້ ທີ່ມັນມີອັນ ໜຶ່ງ ສອງ ສາມ ສີ່ ເຮືອສິນຄ້າບໍ? ມື້ນ້ອງແພໄປເບິ່ງພູຫັ້ນກະບັກຫຼາຍໆລຳເດ້ ມາແບບນີ້ນະ. ແບບງາມດີເນາະ ນັ່ງເບິ່ງແລ້ວກະເພີນນະ. ຄລິບນີ້ກະຈົບສ່ຳນີ້ເດີພີ່ນ້ອງ, ມາພາພີ່ນ້ອງມາເບິ່ງວິວໄອຄອນສະຫຍາມ. ຝາກຕິດຕາມຊ່ອງນ້ອງແພສາວລາວໄດ້ເດີ.